ທ່ານ ຄັດຊູໂອະ ອິນາໂມຣິ ເທບພະເຈົ້າແຫ່ງການບໍລິຫານທຸລະກິດຂອງປະເທດຍີ່ປຸ່ນ. ເພິ່ນເປັນຜູ້ກໍ່ຕັ້ງບໍລິສັດ KDDI ບໍລິສັດໂທລະຄົມມະນາຄົມຍັກໃຫຍ່ຂອງປະເທດຍີ່ປຸ່ນທີ່ມີຍອດຂາຍຫຼາຍກວ່າ 40,000 ລ້ານຫຼຽນຕໍ່ປີ. ເພິ່ນຍັງເປັນຜູ້ກໍ່ຕັ້ງບໍລິສັດ ກຽວເຊລາ ເປັນບໍລິສັດຜະລິດຊິບຂັ້ນສູງ, ບໍລິສັດຜະລິດພຣິນເຕີ, ບໍລິສັດນະວັດຕະກຳ, ບໍລິສັດ IT ອັນດັບຕົ້ນໆຂອງປະເທດຍີ່ປຸ່ນທີ່ມີຍອດຂາຍຫຼາຍກວ່າ 40,000 ລ້ານຫຼຽນຕໍ່ປີ ແລະ ເພິ່ນຍັງເປັນຜູ້ກອບກູ້ບໍລິສັດການບິນແຫ່ງຊາດຍີ່ປຸ່ນ Japan Airlines ທີ່ໃກ້ຈະລົ້ມລະລາຍຕິດໜີ້ຕິດສິນ 20,000 ລ້ານຫຼຽນ ໃຫ້ກັບຄືນມາມີຜົນປະກອບການທີ່ດີພາຍໃນເວລາ 2 ປີເຄິ່ງເທົ່ານັ້ນ. ເພິ່ນຍັງເປັນຜູ້ກໍ່ຕັ້ງໂຮງຮຽນພັດທະນາຜູ້ປະກອບການ ຫຼືວ່າໂຮງຮຽນພັດທະນານັກທຸລະກິດທີ່ມີຊື່ວ່າ ເຊວາຈຸກຸ ທີ່ມີນັກທຸລະກິດຫຼາຍສິບລ້ານຄົນນັບຖື ແລະ ໃຊ້ວິທີການບໍລິຫານຂອງເພິ່ນ. ປັດຈຸບັນເຖິງວ່າເພິ່ນຈະບໍ່ໄດ້ຢູ່ໃນໂລກນີ້ແລ້ວກໍຕາມ, ແຕ່ວ່າວິທີການບໍລິຫານ ແລະ ແນວຄວາມຄິດຂອງເພິ່ນຍັງຖືກຖ່າຍທອດໃຫ້ແກ່ນັກທຸລະກິດຫຼາຍໆຄົນ. ຄູເຊັງເອງກໍເປັນຜູ້ໜຶ່ງທີ່ວ່ານຳໃຊ້ປັດຊະຍາໃນການບໍລິຫານຂອງທ່ານ ຄັດຊູໂອະ ອິນາໂມຣິ. ເພິ່ນເວົ້າວ່າຄວາມສຳເລັດໃນການເຮັດວຽກເທົ່າກັນກັບຄວາມສາມາດຄູນໃຫ້ຄວາມພະຍາຍາມ ແລະ ຄູນໃຫ້ທັດສະນະຄະຕິ. ຄວາມສາມາດນັ້ນກໍຄືສັກກະຍະພາບຂອງເຮົາ. ເຈົ້າເກັ່ງພາສາອັງກິດ, ເຈົ້າເກັ່ງພາສາຈີນ, ເຈົ້າເກັ່ງເລກ, ເຈົ້າເກັ່ງ IT ເກັ່ງຄອມພິວເຕີ, ເຈົ້າເກັ່ງຄົນ, ເກັ່ງການຂາຍ, ນັ້ນແມ່ນຄວາມສາມາດ. ຄວາມພະຍາຍາມ, ເຈົ້າມີຄວາມອົດທົນ, ດຸໝັ່ນ, ເຮັດວຽກໜັກ, ມາການເຊົ້າ, ເລີກການຊ້າ, ອັນນີ້ກໍຄືຄວາມພະຍາຍາມ. ແລະ ທັດສະນະຄະຕິກໍຄືແບ່ງອອກເປັນສອງດ້ານ, ກໍຄືທັດສະນະຄະຕິບວກ ແລະ ທັດສະນະຄະຕິລົບ. ເຮົາຕ້ອງເລືອກເອົາຄົນເຂົ້າມາໃນອົງກອນ, ຕ້ອງມີຄົນທີ່ມີທັດສະນະຄະຕິບວກສະເໝີ, ບໍ່ວ່າຈະເປັນຄົນທີ່ມີຫົວໃຈງົດງາມ, ຊ່ວຍເຫຼືອຄົນອື່ນ, ເມດຕາຕໍ່ກັບຄົນອື່ນ, ເຮັດເພື່ອຄົນອື່ນ, ຄິດເພື່ອຄົນອື່ນນັ້ນເອງ. ຢາກປະສົບຜົນສຳເລັດໃນການເຮັດວຽກນັ້ນ, ເຮົາຕ້ອງເພີ່ມຄວາມສາມາດຂອງເຮົາໃຫ້ດີ, ເຮົາຕ້ອງພັດທະນາຄວາມພະຍາຍາມຂອງເຮົາໃຫ້ດີ ແລະ ເຮົາຕ້ອງພັດທະນາທັດສະນະຄະຕິຂອງເຮົາໃຫ້ດີນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າທ່ານເປັນຜູ້ນຳທີ່ດີສະເໝີ, ຍ້ອນວ່າຜູ້ນຳທີ່ດີຈະເປັນຜູ້ນຳທີ່ສາມາດສ້າງຜູ້ຕາມໄດ້, ຜູ້ນຳທີ່ຍິ່ງໃຫຍ່ຈະເປັນຜູ້ນຳທີ່ສາມາດສ້າງຜູ້ນຳລຸ້ນຕໍ່ໆໄປໄດ້. ຂໍຂອບໃຈ.